ສະບາຍດີເດີທຸກຄົນ, ມື້ນີ້ກະເປັນເວລາ 7 ໂມງເຊົ້າ, ເສື້ອຜ້າກະເຍີະເຂົ້າແລ້ວເນາະ, ໜຶ້ງເຂົ້າຖ້າອ້າຍໄນມາແຕ່ຫາເຫັດທຸກຄົນ. ໄດ້ເຫັດຕາບມາສູ່ເສື້ອຜ້າກິນໄດ້ໄນນະ, ຫາໝານອີ່ຫຼີທຸກຄົນ. ນີ້ເສື້ອຜ້າກະຊິເລົາຕີນ ແລ້ວກະແກງເຫັດກິນມື້ເຊົ້າທຸກຄົນ. ເລົາຕີນເຫັດກັນ, ໄດ້ກິນແກງເຫັດ. ນ້ຳຢາດໂຮມປຸບ ເຫັດກະອອກຫຼາຍ. ໄທບ້ານພາດຽວໄປຫາເຫັດກັບບັກຫຼາຍໆຄົນທຸກຄົນ. ນີ້ ປ້າຊິເລົາຕີນເຫັດກ່ອນ. ມື້ວານເອົາເນີປະຕູໂຫນີ້ກະໄດ້ສີ່ດອກ. ພໍໄດ້ແກງມື້ເຊົ້າ ກຸ້ມປະສອງຄົນ ເສື້ອຜ້າກັບອ້າຍໄນ. ໄດ້ໂລດນ້ຳນຳ ໝົດນ້ຳລ້າງເຫັດລະ. ເຫັດຕາບ. ເຊື່ອໝານ. ແຊບແຊບ ແຊບແຊບ ມັນ ແຮງເລີຍ. ຕັດຕົງນີ້ເລີຍ. ເສື້ອຜ້າກະຊິລ້າງແລ້ວທຸກຄົນ. ລ້າງຫຼາຍໆນ້ຳ ຢ່າມັນຫາຍ. ເຂົ້າເບືອ. ເສັດແລ້ວເດີທຸກຄົນ ເອົາໄປມາກິນເຂົ້າເຊົ້າໄດ້ແລ້ວ. ແກງເຫັດຕາບ. ໄດ້ມາມາຫຼາຍ ບໍ່ໄດ້ເຜົາເລີຍ.